ບາຍດີທຸກຄົນ, ມື້ນີ້ພົບເກດອີກແລ້ວເນາະ ກັບຊ່ອງສອງອ້າຍນ້ອງໄທລາວເນາະ. ທຸກຄົນ ມື້ນີ້ເກດຈະພາທຸກຄົນໄປຊອກຫາດຳປາເນາະທຸກຄົນເນາະ. ເກດໄດ້ນັດກັບອ້າຍເພິ່ນໄວ້ວ່າຊິພາກັນໄປດຳປາ. ບໍ່ຮູ້ວ່ານ້ຳຊິໃສຫຼືບໍ່, ບໍ່ຮູ້ວ່າຈະມີຜົນງານຫຼືບໍ່ເນາະ. ຕອນນີ້ກໍເປັນເວລາປະມານ 2 ໂມງເນາະ, 2 ໂມງກວ່າ. ດຶກຖ້າອ້າຍເພິ່ນມາ. ຢູ່ທາງນະຄອນຫຼວງພຸ້ນຝົນຕົກແຮງ ແລ້ວກໍຂີ່ລົດອອກມາພີ້ຝົນບໍ່ໄດ້ຕົກເນາະ, ຕະຄີງປຽກໝົດເລີຍທຸກຄົນ. ດຽວດຶກຖ້າອັນອ້າຍເພິ່ນມາແລ້ວເຮົາຈະເດີນທາງໄປພ້ອມກັນເນາະທຸກຄົນເນາະ. ໄປຕິດຕາມກັນວ່າຈະມີຜົນງານຫຼືບໍ່ສຳລັບການດຳປາເນາະ. ໂອເຄ ດຶກຖ້າອ້າຍກ່ອນທຸກຄົນ. ໂອເຄທຸກຄົນ ຕອນນີ້ອອກເດີນທາງ, ອ້າຍເຂົາໄປຖ້າຢູ່ສວນຄົວຟາກພຸ້ນລະ. ໄປ. ເອີຍ ຂົວນ້ຳງື່ມ ຂຸ່ນແທ້ ນ້ຳຄືຂຸ່ນແທ້. ຄືຂຸ່ນແບບນີ້ມັນຊິດຳໄດ້ຢູ່ບໍ່ນີ້? ລອງໄປເບິ່ງຫົວນ້ຳທຸກຄົນ, ລອງເບິ່ງຢູ່ເຂື່ອນ ເບິ່ງວ່າມັນເປັນແນວໃດ. ມັນຊິລ່ວງຫຼືມັນຊິລອດ? ນີ້ບໍ່? ນີ້ບໍ່? ແມ່ນແລ້ວ. ປິກ ປິກ ປິກ. ສະບາຍດີອ້າຍ. ອ້າຍ ມີສາມຄົນເຮົານີ້ຫວາ? ໄປ ເດີນທາງນຳໄປເລີຍ. ໄປ ອອກເດີນທາງທຸກຄົນ ໄດ້ເວລາແລ້ວ. ຜ່ານມາ ໂອ້ ດົນເຕີບ ຕຶກຖ້າເຂົາ. ເອົາເນາະ ໄປເຈີກັນຢູ່ໝາຍທຸກຄົນ. ປຽກເບິດ ປຽກໝົດທຸກຄົນ. ເບິ່ງທາງໜ້າ ເບິ່ງທາງໜ້າ. ເອົາລະທຸກຄົນ ຕອນນີ້ກໍເດີນທາງມາໄດ້ປະມານ 1 ຊົ່ວໂມງແລ້ວທຸກຄົນ. ຝົນຕົກແຮງກໍເລີຍວ່າຈອດພັກນີ້ ຈອດພັກຜ່ອນກັນເນາະ. ໃກ້ຊິຮອດແລ້ວລະ ກໍອີກປະມານ 30 ນາທີໜ້າຈະຮອດທຸກຄົນ. ໂອເຄ ກໍຕິດຕາມໄປເລື້ອຍໆທຸກຄົນ ຖ້າຫາກມີເຫດການຫຍັງທີ່ໜ້າສົນໃຈ ດຽວເກດຈະອັບເດດໃຫ້ເບິ່ງເນາະທຸກຄົນ. ໃກ້ຈະຮອດສະຖານທີ່ທີ່ເຮົາຈະກຽມດຳປາແລ້ວ. ຕອນນີ້ຂ້າມນ້ຳກັນ. ໂອ້ ພໍດີເປັນນ້ຳສອງສີທຸກຄົນ. ຝັ່ງໜຶ່ງໃສ ຝັ່ງໜຶ່ງຂຸ່ນເນາະ. ນ້ຳສອງສີທຸກຄົນ. ຂ້າມຂົວທ່າລາດ ນ້ຳສອງສີ. ບໍ່ຮູ້ວ່າຢູ່ກ້ອງເຫັນບໍ່ທຸກຄົນ. ຂົວມັນແຄບເນາະ ບໍ່ຊ່າງລົງໄປຖ່າຍໃຫ້ເບິ່ງໄດ້. ນີ້ເດ້ ຢູ່ນີ້ກໍນ້ຳສອງສີ. ໄປ. ໂອ້ ມີພະທາດເດ້. ເຮົາມີ ພໍດີໄປມານຳກັນສາມຄົນມື້ນີ້ທຸກຄົນ ແຈ້ງອີກເທື່ອໜຶ່ງ ມານຳກັນສາມຄົນ ພາກັນມາລຸຍເລີຍ. ແລ້ວກໍບໍ່ຮູ້ວ່າທາງນີ້ເກດບໍ່ເຄີຍມາຈັກເທື່ອ ບໍ່ຮູ້ວ່າມັນຊິມີໜ້ອຍມີຫຼາຍສ່ຳໃດເນາະ ຢູ່ກ້ອງເຂື່ອນ. ໂອ້ ທາງທີ່ເລືອກເອງ. ໂອ້ຍ ເຢັນແທ້ ຝົນຕົກໜາວທຸກຄົນ ແຕ່ນ້ຳງື່ມນີ້ອຸ່ນເດ້ທຸກຄົນ ນ້ຳເຂື່ອນນີ້ອຸ່ນເດີ ເພາະວ່ານ້ຳເຂື່ອນນີ້ ຕັ້ງແຕ່ລົງມານ້ຳເຂື່ອນນີ້ບໍ່ເຄີຍເຢັນນະ ແຕ່ຖ້າຫາກເປັນພື້ນເຂື່ອນນີ້ເຢັນແຮງ ເຢັນກັດເລີຍ ຖ້າຫາກເປັນອັນທາງເທິງໜ້ານ້ຳນີ້ອຸ່ນ ໂຕໄຫຼລົງມາກໍຫວັງວ່າຊິແມ່ນອັນທາງເທິງໜ້ານ້ຳເນາະ ຫວັງວ່າມັນຄົງຈະອຸ່ນ. ເອົາລະທຸກຄົນ ຕອນນີ້ເກດກໍໄດ້ມາຢູ່ທີ່ແຄມນ້ຳແລ້ວທຸກຄົນ ມາຮອດອັນໝາຍເຮົາແລ້ວ ໝາຍທີ່ເຮົາຊິລົງໃນຄືນນີ້ທຸກຄົນ. ນີ້ກໍມານຳອ້າຍເກດເນາະ ອ້າຍເກດ ອ້າຍໄດ້ແມ່ນຊື່ຫຍັງເກາະ? ເນັ້ນ. ເນັ້ນຫວາ? ເນັ້ນເນາະ ເປັນເນັ້ນ ລາວຊິມາຫິ້ວເຄື່ອງໃຫ້ທຸກຄົນ ເກັບປາ ນີ້ເນາະ ບັນຍາກາດ ໂອ້ ວິວນີ້ ວິວນ້ຳທຸກຄົນ ຢູ່ທາງເທິງມັນຈະເປັນອັນເຂື່ອນແມ່ນບໍ່ອ້າຍ? ເຂື່ອນທ່າລາດນັ້ນນະ ເຂື່ອນທ່າລາດເນາະ. ນ້ຳກໍຈະໃສຢູ່ທຸກຄົນ ໃສດີຢູ່ ຈະເຫັນຢູ່. ໂອ້ ດຳສະບາຍ ບໍ່ຢ້ານຫົວຕຳບັກຫີນ ນ້ຳຂຸ່ນນະ ຫົວຕຳບັກຫີນເດ້ ເນາະ. ອໍ ຕີມອງ ໄຫຼມອງ ຍັງມີຄົນອັນມາໄຫຼມອງຢູ່ທຸກຄົນ ໄກເດ້ ບໍ່ຮູ້ວ່າຈະເຫັນບໍ່. ໂອເຄທຸກຄົນ ດຽວອັນເກດກັບທີມງານຈະ ປັ້ນເຂົ້າປັ້ນນ້ຳ ກິນເຂົ້າກິນນ້ຳ ແລ້ວກໍຈະກຽມເຄື່ອງ ແລ້ວກໍເບິ່ງໝາຍກັນເນາະທຸກຄົນ ວ່າຈະລົງຈຸດໃດ ແລ້ວກໍໄປຕິດຕາມໄປນຳກັນເນາະທຸກຄົນ. ມາທຸກຄົນ ປັ້ນເຂົ້າປັ້ນນ້ຳກ່ອນທີ່ອັນຈະໄປດຳປາເນາະ ມາກິນເຂົ້ານຳກັນທຸກຄົນ. ເອົາ ມາ ລົງມາ. ບໍ່ໄດ້ເຫັນເນາະ ບໍ່ເຫັນ ບໍ່ປານໃດ ເນາະ. ແລງນີ້ກໍບໍ່ຄາດຫວັງປານໃດ ເປັນຂອງມັນ. ເຮົາວ່າກໍປາໃຫຍ່ມັນເຂົ້າຫູມັນບໍ່ໄດ້ກິນມັນໄດ້ ຢ້ານ ເນາະ. ນ້ຳອັນນີ້ເຂົາຈະມີປາຈັກກະໝ້ອມເນາະ. ນ້ຳມັນໄຫຼແຮງເນາະ. ນະ ມັນມີນະ ຕົວກະໝ້ອມໃຫຍ່ນີ້ຫຳໝົດແລ້ວນະ. ນ້ຳໃຫຍ່ມັນບໍ່ປານເນາະ. ມັນມີນ້ຳຫ້ວຍ ແມ່ນ ນ້ຳຫ້ວຍນ້ອຍ. ມັນເປັນຫາດແຮງໆ ວ່າເດ້ ມ່ວນແລ້ວນະ. ຢາກມ່ວນເລີຍທຸກຄົນ ກຽມອຸປະກອນ ກຽມລົງນ້ຳ ເຮົາໄປຈະໄປຕັ້ງຢູ່ເທິງພຸ້ນເນາະ ລົງມາ ມັນບໍ່ມີຫົນທາງ ເຮົາຈະລຸຍນ້ຳໄປເລີຍ. ມັນມືດ ມັນມືດ. ເອົາທຸກຄົນ ນີ້ສະຫຼຸບຜົນງານລວມປາຂອງເຮົາມື້ນີ້ ຄຸບປາໄຂ່ທຸກຄົນ. ໂອ້ຍ ດີ້ນດອງໆໆ ປາບອກໄຂ່ ນິດໜຶ່ງ ພໍປັນກັນປີ້ງ. ໄດ້ລູກຫຼົງມາໂຕໜຶ່ງ ຈັກມາແຕ່ທາງໃດ ລູກຫຼົງນີ້. ເຕັມຕາໜ່າງເວີຍ. ໂອເຄເນາະທຸກຄົນ ສຳລັບຄລິບດຳປາກໍຈະຂໍຈົບພຽງສ່ຳນີ້ນະທຸກຄົນ. ມືດແດ່ ປາກໍໄດ້ອີກໜຶ່ງ. ເອົາ ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີທຸກຄົນ ບາຍບາຍ.